ອັນເພິ່ນເຮັດຈັ່ງຊີ້ນະ ເພິ່ນເຮັດຫຍັງ? ອັນນີ້ຮັບຕົ້ນທີ່ແຫຼະ ເອົາມາແຕ່ປ່ານະ. ເອີ ມາແຕ່ປ່າແລ້ວໃຫ້ວິນຍານ ໃຫ້ວິນຍານກິນກ່ອນ. ແມ່ນ. ເອີ ນີ້ຄືແບບການບູຊາວິນຍານເນາະ. ເຈົ້າ. ກ່ອນຈະເຂົ້າບ້ານເນາະ. ແມ່ນໆ. ເຂົ້າບ້ານແລ້ວກໍເຮົາຮັບກ່ອນຢູ່ນີ້ເນາະ. ເອີ ຮັບແລ້ວກໍເຂົ້າ ເອົາເຂົ້າບ້ານ. ແມ່ນ ເປັນຢ່າງນັ້ນ. ຮັບກ່ອນພີ່ນ້ອງເນາະ. ເຈົ້າໆ. ເວົ້າງ່າຍໆແຫຼະ ເພິ່ນຄືພີ່ນ້ອງອັນຂອງຜູ້ຕາຍໄປແລ້ວນີ້ ມາຖ້າຢູ່ໃກ້ໆບ້ານ ຫຼືວ່າສົ້ນບ້ານ ມາຮັບກ່ອນ. ເຖິງເຈົ້າພາບ ອັນເຈົ້າຂອງເຮືອນເຂົາກໍຕ້ອງພີ່ນ້ອງ. ເອີ ມາຮັບກ່ອນເນາະ ຫຼັງຈາກອອກຮັບແລ້ວຈຶ່ງເອົາເຂົ້າບ້ານ. ເຈົ້າໆ. ເຄື່ອງທີ່ວ່າເພິ່ນເອົາມາຮັບນີ້ມີທັງອັນນັ້ນ ມີນ້ຳແດງພີ່ນ້ອງ ມີເບຍ ເຫຼົ້າເບຍຕ່າງໆ ມີຢາສູບເນາະ ຂະໜົມຂອງແກ້ມ ເອີ ມີທຸກຢ່າງ ມີຂະໜົມ ມີໝາກກ້ວຍພີ່ນ້ອງເອີຍເນາະ ຄົບໝົດເລີຍເດ້ນີ້. ນີ້ແມ່ນຕ້ອນຮັບ ຕ້ອນຮັບ ຕ້ອນຮັບເນາະ ຕ້ອນຮັບເພິ່ນມາເດ້ ກະພວກຄົນເຮົາຍັງເປັນນີ້ແລ້ວ ການນັບຖື ເນາະ ມີເຫຼົ້າຂາວພ້ອມ. ເປັນງານບຸນທີ່ວ່າມ່ວນຊື່ນເດ້ພີ່ນ້ອງເນາະ ເພິ່ນບໍ່ໄດ້ໂສກເສົ້າເດ້ເນາະ ຢູ່ຫວ່າງນີ້. ຖ້າເບິ່ງບັດເຂົ້າໄປບ້ານລະຊິເປັນແນວໃດພີ່ນ້ອງເອີຍເນາະ. ແຕ່ວ່າຜູ້ທີ່ມາຮ່ວມງານນີ້ ພາກັນແບບສ້າງໃຫ້ມັນເປັນຄວາມມ່ວນຊື່ນພີ່ນ້ອງເນາະ ຢູ່ຫວ່າງນີ້. ແຕ່ກ່ອນນີ້ເພິ່ນຕີກອງບໍ່ແຕ່ກີ້? ຕີກອງ ແມ່ນແຫຼະ. ເອີ ຮອດບ້ານຈັ່ງຕີກອງ ແຕ່ກີ້ຕີກອງ. ເອີ ຮອດບ້ານແລ້ວເປັນຈຶ່ງຕີເນາະ ກອງເນາະ. ແມ່ນ. ເອີ ຕ້ອງເຮັດຫຍັງ ມື້ນີ້ແຫຼະເປີດ ຍໍເຂົ້າ ຍໍເຂົ້າ ຍໍເຂົ້າກ່ອນ. ເອີ ຍໍເຂົ້າໃຫ້ເຂົາກິນກ່ອນເນາະ. ເອີ ແມ່ນແຫຼະ ກິນແລ້ວກໍ ຍໍເຂົ້າບ້ານ ເຂົ້າບ້ານແລ້ວຕີກອງບໍ່ບັດນີ້? ເອີ ຕີກອງ. ເອີ ຍັງບໍ່ແລ້ວເດ້ ຍັງດົນເນາະ. ມື້ແລງໄດ້ເບິ່ງບໍ່? ມື້ແລງນີ້ຫວາ? ມື້ແລງດຽວເບິ່ງກ່ອນ ມື້ແລງຍັງບໍ່ແນ່ໃຈຄືກັນ. ຮະ? ບໍ່ ໄປຄັ້ງແລກເນາະ. ໂດຍ ຄັ້ງແລກ ຄັ້ງແລກເນາະ ຄັ້ງແລກທີ່ໄດ້ມາເຫັນແບບຊີ້. ໂດຍ. ໂດຍ ຢູ່ດີມີແຮງ. ເອີ ບ້ານເຮົາເຮັດຂອງປະເພນີ. ເອີ ນີ້ແຫຼະພີ່ນ້ອງເອີຍເນາະ ຕ້ອງມີກິນເຫຼົ້າກິນເບຍ ເພິ່ນຕ້ອນຮັບຢ່າງດີເດ້. ງານເພິ່ນນີ້ໃຊ້ງົບເອົາ 200 ກວ່າລ້ານ. ແມ່ນໆ. ເອີ 200 ກວ່າລ້ານ. ງົວຈັກໂຕກໍ? ງົວຫ້າໂຕ ງົວຫ້າໂຕ ຄວາຍຫ້າໂຕ ແບ້ລະສາມໂຕ 13 ໂຕ ລວມທັງໝົດ. ປາໂຕ ລວມໝົດ 30 ປາຍໂຕ. 13 13 ໂຕ. ແມ່ນ. ໂອ້ ແບ້ຫ້າ ຄວາຍບໍ່ຫ້າ. ໄກ່ກັບໝູນີ້ບໍ່ນັບເລີຍແມ່ນບໍ່? ບໍ່ນັບເລີຍ ໝູບໍ່ນັບເລີຍ. ອ່ະ ນີ້ກໍຄືປະເພນີພີ່ນ້ອງເອີຍ ທີ່ວ່າເພິ່ນຕ້ອນຮັບເຮົາເນາະ ກໍຖືວ່າເປັນງານທີ່ວ່າໃຫຍ່ເດ້ພີ່ນ້ອງເອີຍ. ຢູ່ບ້ານເຮົານີ້ບໍ່ມີເດ້ແບບຊີ້ ຕ່າງກັນ ຮີດຄອງຕ່າງກັນຫຼາຍເນາະ. ງົບທີ່ວ່າເພິ່ນມາໃຊ້ມື້ນີ້ 200 ກວ່າລ້ານພີ່ນ້ອງ ໃນງານເຮັດງານເທື່ອໜຶ່ງ 10 ຫຼື 20 ປີຈຶ່ງໄດ້ເຮັດເທື່ອໜຶ່ງເນາະ ແບບຊີ້. ຖືວ່າໃນເຮັດລະປຶບບ້ານຕົງນີ້ເກົ່າ ມື້ນີ້ແມ່ນທາງຊ່ວຍຊາລີຄານໃຫ້ເພິ່ນໄດ້ແກ້ຮີດແກ້ຄອງ ທັງອົງການຈັດຕັ້ງປະຕິບັດນຳກັນວຽກງານຂອງ ໂດຍສະເພາະຜູ້ກ່ຽວ ໃຫ້ 100 ເປີເຊັນນະ. ບໍ່ມີຫຍັງ ອັນນີ້ກໍຊົມເຊີຍນຳກັນ ບັນດາພີ່ນ້ອງອື່ນໆ ໃຫ້ມາຮ່ວມນຳກັນນັ້ນແຫຼະ. ເອົາ ຂອບມຸກຂອບໃຈຫຼາຍໆ. ຈ້າ ໂດຍ. ຕຸ້ມລີເກົ່າໄດ໋ ຕຸ້ມລີເກົ່າເນາະ. ອາຢຳ ເອີ ຕຸ້ມລີໃໝ່ຢູ່ທາງໃດພໍ່? ຕຸ້ມລີໃໝ່ຢູ່ທາງໃດ? ທາງພຸ້ນ ບໍ່ມີ ບໍ່ມີບໍ່? ບໍ່ມີ ມີແຕ່ຕຸ້ມລີເກົ່າ. ບ້ານນີ້ເປັນບ້ານທີ່ວ່າດັ້ງເດີມເນາະ. ອາຢຳ ຕຸ້ມລີເກົ່າ ເປັນຕຸ້ມລີເກົ່າ ເປັນບ້ານດັ້ງເດີມ ເກົ່າ. ບ້ານຕຸ້ມລີເກົ່ານີ້ ຢູ່ໃນເມືອງຕາໂອ້ຍ ແຂວງສະຫວັນນະເຂດ. ເຈົ້າ ເມືອງຕາໂອ້ຍ ແຂວງສາລະວັນນະເຂດ. ໂອ້ ແຂວງສາລະວັນ ແຂວງສາລະວັນດຽວນີ້. ເມືອງຕາໂອ້ຍ ບ້ານຕຸ້ມລີນີ້ຢູ່ໃນເມືອງຕາໂອ້ຍ ເມືອງຕາໂອ້ຍ ແຂວງສາລະວັນ ແຂວງສາລະວັນ. ໂອ້ ກິນຂອງປີນີ້. ໂດຍ ຂອບມຸກຂອບໃຈຫຼາຍໆ. ລະປຶບຕຸ້ມດີເກົ່າເດ້. ແຕ່ເວົ້າອີກຢ່າງໜຶ່ງກໍຄືງານເຮັດບຸນເນາະ ເຮັດບຸນ ເຮັດບຸນໃຫ້ຜີເນາະ ບຸນ ແຈກເຂົ້າ 5-6 ປີເທື່ອໜຶ່ງ. ລວມໆກັນພໍດີ 20 ປີແລ້ວຈຶ່ງເຮັດບາດດຽວ. ເປັນງານໃຫຍ່ເນາະ. ເຈົ້າ ເຈົ້າ ເຈົ້າ. ຈັກຄອບຄົວບໍ່? 10 ບໍ່? 12 ຄອບຄົວ. 12 ຄອບຄົວ. ແຕ່ກ່ອນແນ່ຄອບຄົວດຽວ ເຮັດ ແຕ່ນີ້ເຂົາແຍກ ເຮັດບາດດຽວ ເຮັດພ້ອມກັນ. ເຈົ້າ. 12 ຄອບຄົວ ກັບອີກ 26 ໂຮງ 26 ໂຮງ. ເອົາກອງເອົາຫຍັງກະຕີເນາະ. ທາງເຮົາຕ່າງໃດ໋. ທາງລາວລຸ່ມຫັ້ນ ເຂົາວ່າເຂົາຈູດແລ້ວ ເຂົາກອງ ເຮັດກອງບຸນ. ແມ່ນໆ. ທາງເຮົານີ້ກະຕີກອງໄດ້ໜັກເດ້. ມີແຕ່ສອງຊາບ ສອງວັນ ສອງມື້ ສອງ ວັນສອງຄືນ ຕີກອງ ຕີກອງໜັກອີ່ຫຼີ. ໂອ້ ປ່ຽນກັນເນາະ ເມື່ອຍກໍປ່ຽນ ບໍ່ໄດ້ຕີຢູ່ນັ້ນແຫຼະແມ່ນບໍ່? ປ່ຽນກັນ. ປ່ຽນ ຊົ່ວໂມງໜຶ່ງຫົກຄົນ ຊົ່ວໂມງໜຶ່ງຫົກຄົນ. ຕີກອງ ຕີກອງ ທາງລາວລຸ່ມມັນຕ່າງ ບໍ່ຄືກັນເລີຍ. ແຕ່ຮີດກໍຮີດຄືກັນເນາະ. ແມ່ນ. ທາງລາວລຸ່ມກໍຮີດຄືກັນ ເຂົາຈູດແລ້ວ ເຂົາຈູດແລ້ວກໍເຂົາກອງບຸນອີກ ແຕ່ເຊື່ອງົວ ເຊື່ອງົວເຊື່ອຄວາຍຄືກັນ ຄືກັນ. ແມ່ນ ທາງເຮົາກໍຄືກັນ. ແມ່ນໆ. ພີ່ນ້ອງ ຄືອ້າຍເພິ່ນເວົ້າຫັ້ນແຫຼະເນາະ ເວລາ ໂດຍ ເວລາມາກິນນີ້ ກ່ອນເພິ່ນຈະເອົາເຂົ້າເມືອບ້ານນີ້ ເພິ່ນຕ້ອງໄດ້ຫົດໄດ້ສົງກ່ອນເດ້ພີ່ນ້ອງເນາະ ສົງອັນນີ້ແຫຼະ ນີ້ແບບຊີ້ນີ້ ຄົນນອກກໍເຮັດໄດ້ພີ່ນ້ອງ ບໍ່ເປັນຫຍັງເນາະ. ມັດແໜ້ນໆແລ້ວເດ້ ກຽມແລ້ວບັດນີ້. ຖືກເລກຫົກໂຕເລີຍ ຖືກເລກ ຖືກເລກຫົກໂຕ ຖືກເລກຫົກໂຕເນາະ. ແກ່ເນາະບັດນີ້ ມາຮອດນີ້ແຫຼະແກ່ອີກເນາະ ແກ່ໃສ່ສົ້ງເສື້ອ ແກ່ໃສ່ສົ້ງເສື້ອເນາະ. ແມ່ນໆ ເອີ້ນວ່າພໍ່ແມ່ພີ່ນ້ອງຫັ້ນນະ ມາໃຫ້ສົ້ງມາໃຫ້ເສື້ອນະ ທີ່ຕົວລ່ວງລັບໄປແລ້ວ. ພີ່ນ້ອງ ເພິ່ນຈະກຳລັງຈະແກ່ລົງ ເພື່ອວ່າຈະເອົາເຄື່ອງ ແກ່ໄມ້ ແກ່ເຊືອກຢູ່ນີ້ ມັນເຂົາຢາກໃຫ້ເຄື່ອງຂອງນຸ່ງເຊືອກເຂົ້າບ້ານ ໃຫ້ຄົນຕາຍໃຫ້ນຸ່ງເສື້ອເຂົ້າບ້ານເນາະ. ເຂົ້າບ້ານແລ້ວ ນຸ່ງເຊືອກແລ້ວກໍເຂົ້າບ້ານອີກ. ສະນັ້ນນີ້ໃຫ້ເຂົາເຮັດເນາະ. ໄດ້ແກ່ອອກ ແກ່ອອກເຊືອກນີ້ນະ. ຢາກໃຫ້ເຄື່ອງຂອງໂຕໃໝ່ໆອີກ ໃຫ້ໃໝ່ໆອີກ ແລ້ວກໍເຂົ້າບ້ານ ແກ່ຄັ້ງໜຶ່ງເນາະ. ຮອດບ້ານແລ້ວກໍເຂົ້າຕີກອງຕີຫຍັງອີກ ຢາກໃຫ້ກອງຕີປະນົກເນາະ. ໄດ້ແລ້ວ ໄດ້ແລ້ວ. ເພິ່ນຈະເອົາເຄື່ອງມາໃສ່ໄດ້ເປັນນ້ອງ ເພື່ອວ່າຈະໃຫ້ຄົນຕາຍນີ້ແຕ່ງໂຕກ່ອນຈະເຂົ້າບ້ານ. ອັນນີ້ແມ່ນຊົງເຊື້ອ ເອົາໃຫ້ເຂົາ ແກ່ແລ້ວເຂົາ ແຕ່ຜ່ານມານະ ມັນຫຼາຍປີ ແຕ່ເຂົາໄດ້ ພີ່ນ້ອງເອີຍ ຕອນນີ້ຊາວບ້ານເພິ່ນກຳລັງແຫ່ເອົາໂລງສົບເຂົ້າໄປບ້ານແລ້ວເນາະ. ທ່ານອ້າຍກຽວ ນີ້ຄືຂັ້ນຕອນອີກເທື່ອໜຶ່ງພີ່ນ້ອງເນາະ ຫຼັງຈາກທີ່ວ່າເຂົາເຈົ້າເອົາສິ້ນຜືນແພວາ ເງິນຄຳກຳແກ້ວ ນ້ຳໃນ ເຫຼົ້າຢາປາປີ້ງ ທີ່ເພິ່ນໄດ້ໃສ່ໃນໂລງນັ້ນ ຫຼືວ່າເປັນການເຂົ້ານ້ຳຮັບຕ້ອນຢູ່ທາງດ້ານນອກ ຄືບ່ອນເລົ້າພຸ້ນ. ຫຼັງຈາກນັ້ນກໍເຖິງເວລານາທີທີ່ເຂົາເຈົ້າຈະໄດ້ແຫ່ເຂົ້າໃນໝູ່ບ້ານ ເພື່ອໄປທຳພິທີເນາະ ໃນການຄົບງັນຕີປະເນາະປະຫາດ ໃນເປັນເວລາ 3 ວັນກັບ 2 ຄືນນີ້ ມີຜູ້ແຊຜູ້ສາວມາຄົບເລີຍໄດ໋ມື້ນີ້ໄດ໋ເນາະ. ອັນນີ້ແມ່ນສາວບ້ານຕຸ່ມລີທັງນັ້ນເລີຍພີ່ນ້ອງ ນີ້ ຫຼາຍຜູ້ຫຼາຍຄົນທີ່ກຳລັງແຫ່ເຂົ້າໃນໝູ່ບ້ານ. ສະບາຍດີ FC ສະບາຍດີ ສະບາຍດີ. ເຂົ້າໄປແລ້ວ ນີ້ເຈົ້າພາບໃນງານມື້ນີ້ ຫຼືວ່າເປັນຜູ້ຮັບໃຊ້ນີ້ກໍຄືນ້ອງທິດາເນາະ ທິດາເປັນບຸນບ້ານເພິ່ນເອງ ງານບ້ານເພິ່ນເອງເນາະ. ເຂົ້າບ້ານເດ້ ເຂົ້າບ້ານແລ້ວ ແຫ່ເຂົ້າບ້ານເນາະມື້ນີ້ເນາະ. ທິດາກັບວາດສະໜາ ອັນນີ້ແມ່ເພິ່ນ ອັນນີ້ຍ່າງຂ້າງຫຼັງເນາະ. ໄປ ນີ້ເຮົາກໍໄລ່ຫຼັງເພິ່ນນີ້ລະ ເຂົ້າໃນໝູ່ບ້ານເນາະ. ໄປພີ່ນ້ອງເນາະ ຕອນນີ້ເພິ່ນກຳລັງພາກັນແຫ່ເຂົ້າໄປບ້ານພຸ້ນແຫຼະເນາະ. ຫຼັງຈາກທີ່ວ່າເອົາເສື້ອຜ້າ ເອົາເງິນເອົາຄຳໃສ່ໃນໂລງຮຽບຮ້ອຍປຶບເນາະ ເພິ່ນກໍຈະພາກັນແຫ່ເຂົ້າໄປໃນບ້ານບັດນີ້ເນາະ. ງົວຄວາຍແບ້ທີ່ເພິ່ນຜູກໄວ້ນີ້ ແມ່ນເພິ່ນຈະມາຈັດງານມື້ນີ້ພີ່ນ້ອງເນາະ. ແມ່ນໝົດເລີຍເນາະ ແມ່ນໝົດ ແມ່ນໝົດເລີຍ. ບໍ່ໄດ້ ບໍ່ເບິດໄດ໋ ຍັງໄດ໋ ຄວາຍຫ້າໂຕ ງົວຫ້າໂຕ. ມາເລີຍແກ້ວເບິ່ງກະເຢີ ເອົາດຳ ນີ້ເປັນບ່ອນທີ່ເຂົາຈັດເກັບໂລງ. ນີ້ເປັນບ່ອນຫວ່າງເຂົາເຈົ້າຊິເອົາໂລງມາໄວ້ຫວ່າງກາງບ້ານພີ່ນ້ອງ ຫວ່າງເກັບໂລງຮີບສົບຕ່າງໆ ທີ່ວ່າເອົາມາແຕ່ປ່າຊ້າເນາະ ຈະມາໄວ້ຫວ່າງນີ້ເນາະ. ກາງຄືນນີ້ເຂົາເຈົ້າຊິໄດ້ຄົບງັນເດ້ພີ່ນ້ອງເອີຍ ປະມານ 2 ມື້ 2 ຄືນເນາະ ຢູ່ຫວ່າງນີ້ນີ້. ເອົາມາແຕ່ປ່າຊ້ານີ້ ໄປປະໄວ້ຢູ່ກ່ອນເຂົ້າບ້ານກ່ອນນະພີ່ນ້ອງເນາະ. ຫຼັງຈາກນັ້ນແຫຼະກໍເອົາມາປະໄວ້ຢູ່ກາງບ້ານພີ່ນ້ອງເນາະ ປະມານ 26 ສົບພີ່ນ້ອງເອີຍ ໃນມື້ນີ້ນີ້ເນາະ. ຖາມແດ່ ອ້າຍເພິ່ນເປັນຄົນທີ່ວ່າຈັດແຈງເດ້. ບັດນີ້ເພິ່ນຊິເອົາເຄື່ອງໃສ່ບໍ່? ແມ່ນແຫຼະ ເອົາສາດ ເອົາສາດໃສ່ ເອົາສາດປົກທາງເທິງ. ໂອ້ ເອົາສາດປົກໃສ່ ປົກເທິງ. ຫຼັງຈາກເອົາປົກເທິງແລ້ວ ເອົາເຄື່ອງໃສ່ບໍ່ບັດນີ້? ບໍ່ ເຄື່ອງໃສ່ແລ້ວ. ໂອ້ ໃສ່ໃນໂລງແລ້ວ ໃສ່ທຳອິດແລ້ວ. ໂອ້ ໃສ່ໃນກະໂຫຼງຫັ້ນນະ. ໂອ້ ເອົາແຕ່ສາດ ເອົາແຕ່ສາດຊື່. ຫຼັງຈາກນັ້ນເດ້ ເຮັດແນວໃດຕໍ່ບັດນີ້? ຈາກນັ້ນນະ ມີແຕ່ຕີກອງ ຕີກອງບັດນີ້. ແລ້ວກໍຮອບ ຮອບ ຮອບ 2 ຄືນບໍ່? ພຸ້ນແຫຼະ ວັນທີ 25 ພຸ້ນແຫຼະ. ວັນທີ 25 ໝົດ. ສົ່ງສະການ. ບາດນີ້ກັບຄືນບ່ອນເກົ່າຫັ້ນແຫຼະ. ໂອ້ ວັນທີ 25 ແລ້ວກັບໄປສົ່ງສະການຄືນບ່ອນເກົ່າອີກ. ແມ່ນແຫຼະ ເປັນຄຸ້ມໃໝ່ເນາະບັດນີ້ເນາະ. ຄຸ້ມໃໝ່ ຄຸ້ມໃໝ່ ເຮັດເຮືອນໃໝ່ ເຮັດເຮືອນໃໝ່ເນາະ. ໂຕນີ້ຫັ້ນນະ ພຽງແຕ່ວ່າຮອບຕີກອງຊື່ໆ. ບາດນີ້ມື້ອື່ນ ຕອນແລງມື້ອື່ນ ເອົາຄວາຍເອົາງົວຜູກແຖວນີ້ ຜູກອ້ອມນີ້ເລີຍ. ເພາະວ່າເອົາຄວາຍເອົາງົວໃຫ້ຜີກິນຫັ້ນນະ. ອັນນີ້ຄວາຍງົວ ອັນນີ້ຜູກ ຄວາຍງົວທີ່ເຮົາຍ່າງເຂົ້າມາເນາະ. ແມ່ນແຫຼະ ຜູກຢູ່ນີ້ແຫຼະ ຜູກນີ້ເລີຍແມ່ນບໍ່? ຕອນແລງມື້ອື່ນ ແລະ ເວລາຂ້າງົວຂ້ານີ້ເລີຍ ຂ້າຫັ້ນຕອນເຊົ້າວັນທີ 25 ຂ້າຢູ່ນີ້ ຂ້າຢູ່ນີ້ແຫຼະ. ບ່ອນນີ້ບ່ອນຈຸດສຸມຂອງແຂກຢູ່. ຖ້າວ່າແຂກມາຮ່ວມງານແລ້ວນັ່ງຢູ່ນີ້. ແມ່ນແຫຼະ ຢູ່ນີ້. ອ້າວ ພີ່ນ້ອງເອີຍ ນີ້ກໍຄືຮີດເພິ່ນໄດ໋ເນາະ ບໍ່ໄດ້ງ່າຍເນາະ ສ່ວນຊິແລ້ວເນາະ. ກິນເຫຼົ້າ ເຫຼົ້າໂຖ ເຫຼົ້າຫຍັງຢູ່ຫັ້ນແຫຼະ. ຢູ່ນີ້ເລີຍແມ່ນບໍ່? ແມ່ນ ເຫຼົ້າໂຖ ມີຜູ້ສາວກິນໃຫ້ຮຽບຮ້ອຍ. ນີ້ ເບື້ອງນັ້ນໂຮມຄົວຮັບໃຊ້. ເບື້ອງນັ້ນໂຮມຄົວຮັບໃຊ້. ແມ່ນແຫຼະ ແມ່ນແຫຼະ.